ະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບກັບໄວອີກແລ້ວເນາະ. ມື້ນີ້ກໍຊິມາເວົ້າປະເດັນໃນເລື່ອງພາສານັ້ນເອງເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນເນາະ, ສ່ວນຫຼາຍກໍຊິມີແຟນຄລັບເນາະ ມັກຄອມເມັນ ມັກ ແຟນຄລັບຊາວລາວເອງນີ້ແຫຼະວ່າ ມາຄອມເມັນວ່າ ເປັນຫຍັງບໍ່ຂຽນພາສາລາວ ຄືບໍ່ຂຽນພາສາລາວ ເປັນຫຍັງຕ້ອງຂຽນພາສາໄທ ຫຍັງຈັ່ງຊີ້ຫັ້ນນາເນາະ. ແລະ ໂອ້ຍ ເອົາໄປເອົາມາ ມັນບາງເທື່ອຫັ້ນນາ ມັນເປັນດຣາມາຫັ້ນນາ ແບບບາງຄົນກໍບໍ່ເຂົ້າໃຈ ແບບຄອມເມັນມາດ່າເຮົາວ່າ ເຮີ້ຍ ເປັນຫຍັງບໍ່ຂຽນພາສາລາວ ເປັນຫຍັງຕ້ອງໄປຂຽນພາສາໄທ ຫຍັງ ການທີ່ວ່າເອົາພາສາໄທນຳໜ້າກ່ອນຄລິບຫັ້ນນາ. ບາງເທື່ອເຮົາຂຽນພາສາໄທຂຶ້ນກ່ອນ ແລ້ວເຮົາຈຶ່ງນຳຕາມຫຼັງດ້ວຍພາສາລາວ ກໍຜິດອີກນະ ຫັ້ນກໍແຊັດອັນນັ້ນ ຄອມເມັນມາດ່າເຮົາວ່າ ເຮົາຫັ້ນແນວນັ້ນແນວນີ້ ອີ່ຫຍັງເນາະ ວ່າບໍ່ຮັກປະເທດ ຈັ່ງຊັ້ນຈັ່ງຊີ້ເນາະ. ມື້ນີ້ກໍເລີຍຊິມາໄຂຂໍ້ຂ້ອງໃຈ ມາອະທິບາຍໃຫ້ຫຼາຍໆຄົນຜູ້ທີ່ວ່າບໍ່ເຂົ້າໃຈຫັ້ນຟັງນຳກັນເນາະ ວ່າເປັນຫຍັງຈັ່ງຂຽນພາສາໄທ ແລະ ບາງຄລິບໄວກໍບໍ່ໄດ້ຂຽນພາສາລາວເລີຍ ແລະ ບາງຄລິບກໍຕ້ອງຂຽນພາສາໄທ ພາສາລາວປົນກັນເນາະ. ມັນເປັນອີ່ຫຍັງ ຍ້ອນອີ່ຫຍັງເນາະ, ທຸກຢ່າງມັນຕ້ອງມີເຫດຜົນ ມີທີ່ມາທີ່ໄປຂອງມັນເນາະ. ເຊິ່ງວ່າມື້ນີ້ກໍຊິມາເວົ້າມາອະທິບາຍເນາະ, ບໍ່ຢາກໃຫ້ຫຼາຍໆຄົນຫັ້ນຕ້ອງມາຄອມເມັນດ່າ ຫຼືວ່າດຣາມາອັນນັ້ນໄວເນາະ, ເພາະວ່າຫຼາຍໆຊ່ອງກໍເຮັດແບບດຽວກັນເນາະ ສຳລັບຢູທູບເບີລາວຫັ້ນນະເນາະ. ໂອເຄ ມາເຂົ້າເລື່ອງກັນເລີຍ. ເຫດຜົນທີ່ວ່າໄວໃຊ້ພາສາໄທນີ້ ຍ້ອນວ່າເຫດຜົນຫຼັກໆໂລດເດີ ຍ້ອນວ່າ ໜຶ່ງມາ FC ຫຼືວ່າແຟນຄລັບຜູ້ຕິດຕາມໃນຊ່ອງຢູທູບຂອງໄວຫັ້ນ ເປັນພີ່ນ້ອງຊາວໄທຈົນຮອດ 79% ເນາະ. ບໍ່ໃຫ້ໄວໃຊ້ພາສາໄທເຮັດແນວໃດເນາະ? ເພາະວ່າຄົນຕິດຕາມ ຄົນເບິ່ງຄລິບຂອງໄວສ່ວນຫຼາຍເປັນພີ່ນ້ອງຊາວໄທ 79% ເນາະ. ຖ້າວ່າມາທຽບໃສ່ພີ່ນ້ອງຊາວລາວເດ ເທົ່າໃດ? ພີ່ນ້ອງຊາວລາວບໍ່ຮອດ 2% ມີແຕ່ 1.8% ແລະນອກຈາກນັ້ນຫັ້ນກໍແມ່ນເປັນປະເທດອື່ນໆ ອື່ນໆອີກທີ່ເຂົາເບິ່ງເນາະ. ສະນັ້ນ ເຫດຜົນທີ່ວ່າໄວໃຊ້ພາສາໄທກໍຍ້ອນວ່າ FC ເປັນພີ່ນ້ອງຊາວໄທຫຼາຍກວ່າພີ່ນ້ອງຊາວລາວນັ້ນເອງ. ສະນັ້ນ ການເສີດຫາຂໍ້ມູນ ການອ່ານຫົວຂໍ້ຄລິບ ຫຼືວ່າໜ້າປົກຄລິບ ສ່ວນຫຼາຍມັນກໍຕ້ອງເປັນພີ່ນ້ອງຊາວໄທ. ຖ້າວ່າເຮົາໃຊ້ເປັນພາສາລາວ ກໍແມ່ນຢູ່ວ່າເຂົາຕ້ອງອ່ານເຂົ້າໃຈພາສາລາວຢູ່ ແຕ່ວ່າມັນຕ້ອງທຳຄວາມເຂົ້າໃຈດົນ ກະຊ່ຳເຂົາຊິໄປເຂົ້າໃຈພາສາເຮົານະ. ສະນັ້ນ ເຮົາກໍຕ້ອງໃຊ້ພາສາໄທ ອັນທີໜຶ່ງເນາະ. ບັດນີ້ເຮົາມາເບິ່ງເຫດຜົນທີສອງ ກໍຄືພີ່ນ້ອງຊາວລາວເຮົາເອງນີ້ຫັ້ນ ບໍ່ແມ່ນຊິມັກໄປເສີດຫາຂໍ້ມູນ ຫຼືວ່າໄປເສີດຫາອີ່ຫຍັງເປັນພາສາລາວຢູ່ແລ້ວ. ຍົກຕົວຢ່າງວ່າ ສົມມຸດວ່າເຈົ້າຢາກເຮັດຕົ້ມໄກ່ເປັນນີ້ ເຈົ້າບໍ່ໄດ້ເສີດດອກເປັນພາສາລາວ, ເຈົ້າຕ້ອງໄປເສີດຫາເປັນພາສາໄທ ວິທີທຳຕົ້ມໄກ່ ເຈົ້າກໍຕ້ອງວ່າຈັ່ງຊີ້ແຫຼະເນາະ. ສະນັ້ນ ແມ້ແຕ່ພີ່ນ້ອງຊາວລາວເຮົາເອງນີ້ ກໍຍັງເລືອກທີ່ຈະເສີດຫາຂໍ້ມູນ ຫຼືວ່າຮຽນຮູ້ຈາກຊ່ອງຢູທູບເບີໄທ ເປັນພາສາໄທ, ເສີດເປັນພາສາໄທ ອີ່ຫຍັງເປັນໄທ ວ່າຊັ້ນຊະເນາະ. ອັນນີ້ເນາະ ເຫດຜົນທີ່ວ່າໄວໃຊ້ເປັນພາສາໄທເນາະ. ບັດນີ້ເວົ້າເລື່ອງເຫດຜົນຕໍ່ມາ ກໍຍ້ອນວ່າເຮົານີ້ອ່ານພາສາໄທເປັນ, ຂຽນພາສາໄທເປັນ, ໄດ້ຮັບສື່ເປັນພາສາໄທນັບຕັ້ງແຕ່ເກີດມາຈື່ຄວາມໄດ້. ເຮົາໄດ້ເບິ່ງໂທລະທັດຊ່ອງໄທ, ຟັງພາສາໄທ, ເບິ່ງຂ່າວໄທ, ເບິ່ງລະຄອນໄທ, ເບິ່ງໜັງໄທ, ສື່ການຮຽນການສອນບາງເທື່ອກໍຍັງຮຽນຈາກພາສາໄທ. ເປັນຫຍັງຈະວ່າຈັ່ງຊັ້ນ? ຕົວຢ່າງວ່າເຮົາຢາກຮຽນພາສາອັງກິດ, ເຮົາຍັງມາເສີດຮຽນໃນຢູທູບ, ຮຽນຈາກອາຈານພາສາໄທ, ຮຽນຈາກອາຈານທີ່ວ່າເປັນພາສາຕ່າງປະເທດ ແບບນັ້ນຫັ້ນນະ. ຈັ່ງວ່າບໍ່ຢາກໃຫ້ບາງຄົນເນາະ, ຄົນບາງຄົນ ຫຼືກຸ່ມໜຶ່ງວ່າຊັ້ນຊະ ບໍ່ເຂົ້າໃຈວ່າເປັນຫຍັງຕ້ອງມາໃຊ້ພາສາໄທ, ເປັນຫຍັງຕ້ອງບໍ່ໃຊ້ພາສາຕົວເອງ ຫຍັງຊີ້ນະ. ມັນບໍ່ແມ່ນວ່າເຮົາບໍ່ຮັກຊາດເນາະ, ເຮົາຮັກຢູ່ແລ້ວເນາະ, ບ້ານເກີດເມືອງນອນເຮົາ ເປັນຫຍັງເຮົາຊິບໍ່ຮັກ? ແຕ່ວ່າທຸກຢ່າງມັນມີເຫດຜົນ. ຊິຍົກຕົວຢ່າງເນາະ, ຍົກຕົວຢ່າງ ອັນນີ້ຊິຂໍເອີ່ຍຊື່ໜ້ອຍໜຶ່ງເດີ ຂໍໂທດເດີ. ອັນນັ້ນ ຊິຍົກຕົວຢ່າງຊ່ອງ My Mate Nate ເອົ້າ ລາວເປັນຄົນຝຣັ່ງ, ລາວເປັນຄົນຕ່າງປະເທດ. ເປັນຫຍັງລາວຄືບໍ່ຂຽນພາສາຕ່າງປະເທດໃນຄລິບລາວ? ນັບຕັ້ງແຕ່ເລີ່ມຕົ້ນເຮັດຢູທູບຈົນຮອດປັດຈຸບັນ ລາວຂຽນພາສາໄທ, ລາວເວົ້າພາສາໄທ. ເປັນຫຍັງລາວບໍ່ຂຽນພາສາບ້ານລາວ? ເປັນຫຍັງລາວບໍ່ເວົ້າພາສາບ້ານລາວ? ຍ້ອນວ່າກຸ່ມຄົນເບິ່ງຂອງລາວຫັ້ນເປັນຄົນໄທເນາະ, ເປັນພີ່ນ້ອງຊາວໄທ. ສະນັ້ນ ຄລິບແຕ່ລະຄລິບຂອງລາວເຮັດ ລາວກໍຕ້ອງຂຽນເປັນພາສາໄທ ເວົ້າເປັນພາສາໄທ. ໜ້ອຍນັກຊິມາເຫັນລາວເວົ້າພາສາບ້ານລາວ ເວົ້າພາສາອັງກິດ ໜ້ອຍນັກ. ສ່ວນຫຼາຍລາວກໍເວົ້າແຕ່ພາສາໄທເນາະ. ສະນັ້ນ ເຮົາກໍຕ້ອງເຂົ້າໃຈຕົງກັນນີ້ຄືກັນ. ກຸ່ມຄົນເບິ່ງຂອງເຮົາ ກຸ່ມຄົນເບິ່ງຂອງໄຫວນີ້ນະ ຂອງຊ່ອງຢູທູບໄຫວນີ້ ເປັນຄົນໄທ. ມັນບໍ່ແປກທີ່ໄຫວຕ້ອງມາຂຽນເປັນພາສາໄທ ຫຼືວ່າປົກຄລິບອີ່ຫຍັງເປັນພາສາໄທ ເພາະວ່າເຮົາຢາກໃຫ້ກຸ່ມຄົນເບິ່ງ ກຸ່ມຄົນທີ່ວ່າເບິ່ງຄລິບເຮົາຫັ້ນ ໄດ້ເຂົ້າໃຈເນາະ ໄດ້ເຂົ້າໃຈ ແລະ ເຂົ້າໃຈໃນຫົວຂໍ້ຄລິບທີ່ເຮົາຢາກສື່ເຖິງຫັ້ນ ມັນເປັນແບບນັ້ນເນາະ. ໂອເຄເນາະ ຕົວນີ້ກໍໄດ້ອະທິບາຍ ແລ້ວກໍເວົ້າມາຫຼາຍເຕີບແລ້ວ. ສຳລັບຄລິບນີ້ກໍແມ່ນຊິອະທິບາຍໃຫ້ພີ່ນ້ອງຊາວລາວ ແລ້ວກໍຊາວໄທເນາະ ໄດ້ເຂົ້າໃຈນຳກັນເນາະ ໃນເລື່ອງການຂຽນພາສາ ໄດ້ເຂົ້າໃຈນຳກັນໃນເລື່ອງການຂຽນພາສາໃນຫົວຂໍ້ຄລິບ ຫຼືວ່າຂຽນຢູ່ໃນໃສກະຢ່າງເນາະ ມັນຊິເປັນພາສາລາວ ພາສາໄທປົນກັນ ຍ້ອນວ່າເຮົາສາມາດສື່ສານນຳກັນໄດ້ທັງສອງພາສາເນາະ. ເຖິງວ່າມັນຊິ ຈັ່ງໃດກໍຢ່າ ຢາກໃຫ້ເຂົ້າໃຈນຳກັນຕາມທີ່ເວົ້າມາເບື້ອງຕົ້ນຫັ້ນເນາະ ກໍບໍ່ໄດ້ມີເຈດຕະນາອີ່ຫຍັງເນາະ. ເຈດຕະນາຂອງເຮົາກໍຄືເພື່ອຢາກໃຫ້ກຸ່ມຄົນເບິ່ງຂອງເຮົາຫັ້ນໄດ້ເຂົ້າໃຈງ່າຍຊື່ໆເນາະ. ແລະ ສຳລັບຄລິບນີ້ກໍແມ່ນຊິອະທິບາຍໄວ້ເທົ່ານີ້ແຫຼະເນາະ. ຖ້າວ່າບໍ່ເຂົ້າໃຈ ຫຼືວ່າສົງໄສຕົວໃດກໍຄອມເມັນຕື່ມໄດ້ເດີ ຢູ່ທີ່ລຸ່ມວິດີໂອນີ້. ສຳລັບຄລິບນີ້ແມ່ນເບິດເທົ່ານີ້ ອະທິບາຍເທົ່ານີ້ແຫຼະ. ຂໍຂອບໃຈຫຼາຍ.